ສະບາຍດີ FC ໝົດທຸກຜູ້ທຸກຄົນເນາະ. ມື້ນີ້ກໍຝົນຕົກອີກແລ້ວທຸກຄົນເດີ. ນົກກໍເກາະໄວ້ນີ້ ບໍ່ໄດ້ເກາະນົກຕໍ່ຊ້ຳເນາະ. ມື້ນີ້ກໍຝົນຕົກ ຕົກແຕ່ເຊົ້າອີກແລ້ວ ຝົນຍຸຍໆລົງມາ. ໂອ້ ວ່າຊິເກາະນົກແຕ່ເຊົ້ານະມື້ນີ້ນະ ຢ້ານນົກປ່າມານະ ກໍບໍ່ໄດ້ເກາະອີກເນາະ. ແລ້ວເລີຍນີ້ ຝົນຄູ່ມື້ຊ່ວງນີ້ ເຂົ້າລະດູຝົນເດ້ເນາະ. ນົກກໍບໍ່ທັນໄດ້ເກາະຊ້ຳ ຕື່ນຝົນແຕ່ປະມານ 4 ໂມງ 4 ໂມງເຊົ້າທຸກຄົນເດ້. ຕອນນີ້ຍັງບໍ່ເຊົາຢູ່ຝົນນະ ແຕ່ວ່າຝົນຄູ່ມື້ ບໍ່ຝົນຕອນເຊົ້າກໍຝົນຕອນແລງເນາະ. ນົກເຮົາກໍຍັງຫ້ອຍຄືເກົ່າທາງຫຼັງ ຝົນລຽນໆຢູ່ນີ້ເດ້. ໜຶ່ງ ສອງ ສາມ ສາມໂຕ. ຫ້ອຍໄວ້ສາມໂຕບ່ອນເກົ່າ. ໂຕໜຶ່ງນີ້ ໂຕໜຶ່ງຢູ່ຫຼັງບ້ານພຸ້ນເນາະ ໂຕໜຶ່ງ ໂຕໜຶ່ງຢູ່ຫຼັງບ້ານພຸ້ນ. ເກາະນົກໄວ້ໜ້າຮ້ານນີ້ແຫຼະ. ເບິ່ງບັນຍາກາດທຸກຄົນເດ້ ຝົນຕົກນີ້ ນີ້ ຍຸຍໆ ເປັນໜອງເປັນນັ້ນໝົດ. ໂອ້ ແນວໃດຊິເກາະນົກໄດ້ ອັນນີ້ ນົກຕໍ່ກະ ນົກຕໍ່ກະຊ່າງມາແຫ່ແທ້ ຝົນ ເບິ່ງຝົນຕົກ ນ້ຳນອງໝົດ. ໂອ້ ນ້ຳເອີ່ນ້ຳນອງໝົດ ເຂົ້າລະຊ່ວງລະດູຝົນເລີຍເນາະ. ບໍ່ໄດ້ເກາະນົກຫຼາຍມື້ແລ້ວ ບໍ່ໄດ້ຕໍ່ນົກຊິເປັນທິດເດ້. ເບິ່ງຝົນຍັງຕົກຢູ່ ບໍ່ມີທ່າທີວ່າຊິຢຸດ. ນົກເຮົາກະເກາະລຽນໄວ້ນີ້ນະ ເກາະລຽນໄວ້ສາມໂຕເລີຍເນາະ. ວ່າຊິເອົານົກຕໍ່ມາເກາະແຖວນີ້ ບໍ່ມີບ່ອນເກາະ ບໍ່ໄດ້ເຮັດບ່ອນເກາະໄວ້ ແຖວເກາະລຽນດຽວຢູ່ນີ້ເລີຍ ມັນຈຶ່ງສະບາຍ. ກະມີ FC ແຊັດ ອມເມັນມາຫຼາຍຢູ່ເນາະ ວ່າຢາກໄດ້ນົກ. FC ຝັ່ງໄທເນາະ ເປັນຫຍັງຈຶ່ງຢາກໄດ້ນົກລາວເນາະ ເພາະວ່ານົກຢູ່ໄທກໍຄືວ່າເຫັນຫຼາຍຢູ່ ແບບເຂົາເຈົ້າເພາະເນາະ ເພາະພັນຫັ້ນນະ ມີນົກດ່າງ ນົກເຜືອກ ແລ້ວກໍຫົວອິນຊີ ມັນກໍມີຫຼາຍຢູ່ ຫຼືວ່າເຂົາຂາຍແພງບໍ? ມີໂຕລະ 300-400 ເນາະ ນົກເຮົານີ້ ໂຕລະ 300-400. ສົນໃຈກະຄອມເມັນໄດ້ທຸກຄົນເດີ ນົກເຮົາຂາຍບໍ່ແພງດອກ 400-500 200-300. ສູງສຸດກໍ 500. ຄອມເມັນມາບອກແດ່ເນາະ ເປັນຫຍັງ FC ຝັ່ງໄທຄືສົນໃຈນົກລາວເນາະ ແບບເຮົາເຫັນນົກຢູ່ໄທກໍຄືວ່າຫຼາຍ ກໍຄືມີຄົນຕໍ່ຢູ່ໄທກັບນົກອະ. ມັນຍັງເປັນລູກໃບຢູ່ ເບິ່ງຂອບຕາແດງແລ້ວບໍ່ ຫຼືແນວໃດໂຕນີ້. ໂຕນີ້ຖ່າຍຂົນຫາງເສັ້ນໜຶ່ງນະທຸກຄົນ ຖ່າຍຂົນຫາງເສັ້ນໜຶ່ງນະໂຕນີ້ນະ. ຖ່າຍຂົນຫາງເສັ້ນໜຶ່ງແລ້ວ. ເອົາ ໂຕນີ້ກໍງາມຢູ່ທຸກຄົນ ຖ່າຍຂົນຫາງຂົນໜຶ່ງລະ ຫາກະຖ່າຍຂົນຫາງ. ກຳລັງປົ່ງຂຶ້ນຂົນຫາງມັນກະ ນີ້ ແລ້ວກະນີ້ ໂຕນີ້ ຍ້າຍນົກຕໍ່ເກາະມັນໃໝ່ ມື້ນີ້ມັນບໍ່ຮ້ອງວ່ະ. ເກາະບ່ອນນີ້ແຫຼະນົກຕໍ່ເນາະ. ໂອເຄເນາະທຸກຄົນ ຄືເຮົາວ່າແຫຼະ ຄອມເມັນມາບອກແດ່ເນາະ ໃຕ້ຄລິບເນາະ ເປັນຫຍັງ FC ຝັ່ງໄທນະ ສົນໃຈນົກລາວເນາະ ຢາກໄດ້ນົກລາວໄປລ້ຽງຫັ້ນນະ ເຮົາຢາກຮູ້ສາເຫດມັນເນາະ ວ່າລາຄານົກລາວມັນຖືກບໍ່ ຫຼືແນວໃດ. ເອົາ ຄລິບນີ້ກໍຊິຈົບພຽງເທົ່ານີ້ເນາະທຸກຄົນ ເຈີກັນຄລິບໜ້າ. ບໍ່ໄດ້ຕໍ່ນົກແຫຼະຊ່ວງນີ້ ເພາະຝົນ. ຝາກ FC ທຸກຄົນກົດໄລກົດແຊແດ່ເນາະ.